ເບິ່ງ ຊິຂູດໃຫ້ມັນເບິດຄັນໂລດ. ອ້າວ ດາດາ ເປັນຫຍັງຄືຂູດສີລົດ? ມັນຂູດມ່ວນໆ ສີລົດເຈົ້າຫັ້ນ ອອກງ່າຍ. ມັນກໍລອກເບິດແລ້ວສີລົດ ຈະມັນດື້ຫຼາຍ ດາດາເອີຍ. ອັນຢ່າສູ່ໂພດຫຼາຍນະເຈ້ກຸ້ງ. ອັນເດັກນ້ອຍມັນກໍດື້ແດ່ແຫຼະ. ເຈົ້າບໍ່ເຄີຍເປັນເດັກນ້ອຍບໍ່ນີ້ບໍ່? ຂ້ອຍຖາມເຈົ້າແດ່. ມຶງຂີ້ຖີ່ບັກມ່ວງ ຫົວບັກມ່ວງຫັ້ນ ກູຈັກແລ້ວແຫຼະ. ແມ່ນແລ້ວນະ ຂີ້ຖີ່. ໂອ້ຍ ຂ້ອຍບໍ່ໄດ້ຂີ້ຖີ່ ຂ້ອຍບໍ່ໄດ້ຫວງດອກ ບັກມ່ວງເຕັມກົກຫັ້ນ. ຄັນຢາກກິນມັນບໍ່ຍາກດອກ ບອກຂ້ອຍ ຂ້ອຍແມ່ນໃຫ້ ຂ້ອຍຂຶ້ນໃຫ້ກໍໄດ້. ອັນນີ້ເດັກນ້ອຍມັນຂຶ້ນ ຂ້ອຍຢ້ານມັນຕົກຂາແຂ້ງຫັກມາ ຊິວ່າຂ້ອຍບໍ່ເບິ່ງບໍ່ແຍງ. ຂີ້ຖີ່ກໍວ່າຂີ້ຖີ່ແດ່ ໜີຈ່ອຍໜີໄປ. ອູ້ຍ ຂີ້ຖີ່ຂອງເດັກນ້ອຍ. ໄປ ໄປຫາພໍ່ເຈົ້າ ເຈົ້າດື້ໂພດດື້ໂພຫຼາຍ. ໄອ້ເປັງ ໄອ້ເປັງ. ອ້າວ ຈັ່ງໃດຈ່ອຍ? ໄປ ໄປ ໄປຫາພໍ່ເຈົ້າພຸ້ນ. ລູກເຈົ້ານີ້ຕິດື້ໂພດດື້ໂພ. ແມ່ນມັນດື້ອີຫຍັງກະເດືອກະດໍແທ້? ມັນໄປຂຶ້ນກົກບັກມ່ວງຢູ່ເຮືອນຂ້ອຍຫັ້ນຕິ ບັກສູງໆໜຶ່ງຂຶ້ນໄປຫັ້ນ ຂ້ອຍລະຢ້ານມັນຕົກດຽວນີ້ຫັ້ນ. ແມ່ນບໍ່ລະລະ? ໂອ້ຍ ລູກບໍ່ໄດ້ຂຶ້ນສູງປານນັ້ນດອກ. ຫັ້ນ ເຫັນບໍ່? ມັນບໍ່ໄດ້ຂຶ້ນສູງປານນັ້ນຕິ. ກະສູງຫັ້ນແຫຼ້ວໄອ້ເປັງ ຂ້ອຍລະຢ້ານມັນຕົກລົງມາແຂ້ງຂາຫັກຫັ້ນນາ. ເອີຍ ຊິມາເວົ້າ ມຶງຂີ້ຖີ່ບັກມ່ວງ ຫົວບັກມ່ວງຫັ້ນ ກູຈັກແລ້ວແຫຼະ. ແມ່ນແລ້ວນະ ຂີ້ຖີ່. ໂອ້ຍ ຂ້ອຍບໍ່ໄດ້ຂີ້ຖີ່ ຂ້ອຍບໍ່ໄດ້ຫວງດອກ ບັກມ່ວງເຕັມກົກຫັ້ນ. ຄັນຢາກກິນມັນບໍ່ຍາກດອກ ບອກຂ້ອຍ ຂ້ອຍແມ່ນໃຫ້ ຂ້ອຍຂຶ້ນໃຫ້ກໍໄດ້. ອັນນີ້ເດັກນ້ອຍມັນຂຶ້ນ ຂ້ອຍຢ້ານມັນຕົກຂາແຂ້ງຫັກມາ ຊິວ່າຂ້ອຍບໍ່ເບິ່ງບໍ່ແຍງ. ຂີ້ຖີ່ກໍວ່າຂີ້ຖີ່ແດ່ ໜີຈ່ອຍໜີໄປ. ອູ້ຍ ຂີ້ຖີ່ຂອງເດັກນ້ອຍ. ຈະເວົ້າຈັ່ງຊີ້ມັນກໍບໍ່ຖືກໃດ໋ໄອ້ເປັງ ເຮົາກໍຮັກແພງກັນ ຂ້ອຍກໍຢ້ານເດັກນ້ອຍມັນຕົກ. ຂ້ອຍມາບອກເຈົ້າຍ້ອນຄວາມເປັນຫ່ວງໃດ໋ ເຈົ້າກໍບອກລູກບອກເຕົ້າແດ່ ຄັນມັນຢາກກິນໃຫ້ມັນຂໍ ຂ້ອຍຊິຂຶ້ນໃຫ້ກໍໄດ້ ຂ້ອຍບໍ່ໄດ້ຂີ້ຖີ່ນະ ສຳບັກມ່ວງນະ. ໜີ ບັກຂີ້ຖີ່. ໂອ້ ຂ້ອຍໂລດຫວັງດີ ເພາະວ່າຂ້ອຍຂີ້ຖີ່ຊ້ຳ. ໂພດໂພເດີ. ລາລາ ຖ້າພໍ່ຢູ່ນີ້ເດີ ໂດຍ ພໍ່ຊິຂຶ້ນໄປວຽກ. ໂອ້ ລົດຈັກງາມເວີຍ ພໍ່ກໍບໍ່ຊື້ແບບນີ້ໃຫ້ລູກແດ່. ລອກງ່າຍອີ່ຫຼີເວີຍສີລົດນີ້ ເບິ່ງ ຊິຂູດໃຫ້ມັນເບິດຄັນໂລດ. ອ້າວ ດາດາ ເປັນຫຍັງຄືຂູດສີລົດ? ມັນຂູດມ່ວນໆ ສີລົດເຈົ້າຫັ້ນ ອອກງ່າຍ. ໂອ້ຍ ເຮັດແນວນີ້ມັນກໍຕາຍແລ້ວແນວນີ້ ມັນກໍລອກເບິດແລ້ວສີລົດ ຈະມັນດື້ຫຼາຍ ດາດາເອີຍ. ມັນຊິເປັນຫຍັງສ່ຳນີ້ໜຶ່ງ? ມັນຊິສ່ຳນີ້ຈັ່ງໃດ? ເບິ່ງຕິ ນີ້ມັນລອກເບິດ ດາດາເອີຍ ເຈົ້າກໍຮື້ບໍ່ເຂົ້າຮ່ອມເນາະ. ເບິ່ງພຸ້ນ ເບິ່ງພຸ້ນ ໂອ້ຍ. ອັນຢ່າສູ່ໂພດຫຼາຍນະເຈ້ກຸ້ງ. ອັນເດັກນ້ອຍມັນກໍດື້ແດ່ແຫຼະ. ເຈົ້າບໍ່ເຄີຍເປັນເດັກນ້ອຍບໍ່ນີ້ບໍ່? ຂ້ອຍຖາມເຈົ້າແດ່. ໂອ້ຍ ກໍໃຫ້ຂ້ອຍບອກຂ້ອຍສອນມັນແດ່ ໄອ້ເປັງ ເດັກນ້ອຍມັນດື້. ມັນຊິພໍເສຍຫາຍສ່ຳໃດຫວາ ສະມາໂພດມາໂພແທ້ໆ. ມັນລອກໜ້ອຍດຽວແຕ່ວ່າ ມັນບໍ່ໄດ້ລອກເບິດຄັນແຕ່ວ່າຫັ້ນ. ກໍແມ່ນຢູ່ ແຕ່ເຮົາຜູ້ໃຫຍ່ເຮົາກໍບອກເດັກນ້ອຍ ເທື່ອໜ້າບໍ່ໃຫ້ມັນເຮັດ. ອູ້ຍ ຢ່າສູ່ໂພດຫຼາຍ ເຮັດລົດລູກ ຄ່າເສຍຫາຍມັນຊິພໍສ່ຳໃດ ພໍ່ຊິແທນດອກ. ອັນຄ່າເສຍຫາຍເລັກໆນ້ອຍໆສ່ຳນີ້ນີ້ ຂ້ອຍບໍ່ວ່າດອກ ແຕ່ເຮົາກໍຢາກສັ່ງສອນເດັກນ້ອຍ ບໍ່ຢາກໃຫ້ມັນເຮັດ ບໍ່ຢາກໃຫ້ມັນຕິດນິໄສບໍ່ດີ. ດີບໍ່ດີກໍລູກຂ້ອຍ ເຈົ້າຊິມີສິດຫຍັງມາສັ່ງສອນມັນ? ເຈົ້າຄິດແນວນັ້ນບໍ່ ໄອ້ເປັງ? ເອີ ລູກໃຜໃຜກໍຮັກ ໃຜກໍຮ້າຍລູກເຈົ້າ ເຈົ້າຊິມັກຊັ້ນບໍ່? ເອີ ເຈົ້າເຮັດຖືກແລ້ວລະດາ ເທື່ອໜ້າຫັ້ນ ຄັນຈະໄປໃສມາໃສກັບພໍ່ເຈົ້າ ຈະເຮັດແບບນີ້ລະເດີ. ເອົາເງິນນີ້ສາວເອົາໃຫ້ເດີ ເຮັດດີມັນຕ້ອງມີສິ່ງຕອບແທນ. ໃຫ້ລະດາອີ່ຫຼີບໍ່ນີ້? ເອີ ເຈົ້າເຮັດແບບນີ້ແຫຼະຫຼານເອີຍ ຄັນຈະໄປໃສມາໃສເຮັດແບບນີ້ແຫຼະເດີ. ດີເນາະພໍ່ເນາະ ຂູດລົດຍັງໄດ້ເງິນ. ເອີນະ ລູກຈື່ມ້ຽນ ຢ່າສູ່ໃຫ້ໃຜຂົ່ມເຫງ ໃຜເຮັດຫຍັງໃຫ້ລູກບອກພໍ່. ໂອ້ ໃຜໄດ້ມາ ຂີ່ລົດງາມເວີຍ. ຢູ່ເຮືອນຢູ່ບໍ່ເດ້ ອ້າຍຂີ້ເປັງນີ້? ນາງ ພໍ່ເຈົ້າຢູ່ເຮືອນບໍ່? ຢູ່ ຢູ່ ຢູ່ໃນ. ເບິ່ງ ໄປເບິ່ງລົດກ່ອນ. ຈັ່ງໃດ ໄອ້ ເປັງ. ອ້າວ ເຈ້ຕູ້ ສະບາຍດີ ສະບາຍດີ. ເອົາ ນັ່ງ ນັ່ງ ນັ່ງ. ເປັນຈັ່ງໃດ ມາຈັ່ງໃດ? ກໍມາຖາມໜີ້ຖາມສິນຫັ້ນແຫຼ້ວ. ເປັນຈັ່ງໃດ ຊະມາມິດມາໝີ່ແທ້? ໂອ້ຍ ຂໍແຫຼະ ບໍ່ທັນໄດ້ມີເຈ້ເອີຍ. ໂອ້ຍ ເຈົ້າກໍໂພດ ໄອ້ເປັງເອີຍ ມັນຫຼາຍເດືອນແລ້ວໃດ໋ ດອກກໍບໍ່ໃຫ້ ທຶນກໍບໍ່ໃຫ້. ໂອ້ຍ ຈັກຊິເຮັດຈັ່ງໃດແຫຼະ ໃຫ້ນົບກໍນົບແຫຼະ ໃຫ້ກາບກໍກາບແຫຼະ ມັນບໍ່ມີ. ຄັນບໍ່ມີກໍພະຍາຍາມໃດ໋ ຖ້າຊັ້ນຂ້ອຍຍຶດໄດ້ເຮືອນນີ້. ເຈົ້າຢ່າລືມໃດ໋ໄອ້ເປັງ ເຮືອນນີ້ເຈົ້າຂາຍຝາກໃຫ້ຂ້ອຍລະໃດ໋. ຟັງເບິ່ງອີກກ່ອນຕິເຈ້ເດີ. ໂອ້ຍ ເຈົ້າກໍໂພດ. ເຈ້ຕູ້ ເຈ້ຕູ້ ໃສ ຂໍແດ່ເງິນ. ເງິນອີ່ຫຍັງນາງ? ເງິນຄ່າຂ້ອຍຂູດສີລົດເຈົ້າຫັ້ນຕິ. ຮະ? ສີລົດໂຕໃດ? ກະສີລົດຄັນນັ້ນຫັ້ນເດ ສີລົດເກັງເຈົ້າຫັ້ນ ຂ້ອຍຂູດໝຸ່ນເບິດ. ຕາຍ ແມ່ນບໍ່? ບໍ່ເຊື່ອກໍໄປເບິ່ງຕິ ຂ້ອຍຂູດໝຸ່ນເບິດສີມັນ. ບໍ່ວ່າ. ຍັງຊິບໍ່ເຊື່ອອີກ. ເຈົ້າຂູດສີລົດເພິ່ນບໍ່? ແມ່ນ. ໂອ້ຍ ຕາຍ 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 ແນວນີ້ໝຸ່ນໝົດ. ໂອ້ຍ ໂພດໂພ ໝຸ່ນໝົດລົດຂ້ອຍ. ເຊື່ອລະບໍ່? ເອົາມາຕິເງິນ. ໄອ້ເປັງ ເຈົ້າສອນລູກແນວນີ້ບໍ່? ໂອ້ຍ ເຈ້ເອີຍ ຢ່າສູ່ຮ້າຍຫຼາຍ ເດັກນ້ອຍມັນກໍດື້ທຳມະດາ. ທຳມະດາບໍ່ແນວນີ້? ສີລົດຂ້ອຍໝຸ່ນໝົດ. ກໍໝຸ່ນເບິດເຈ້ຕູ້ເອີຍ ເອົາມາຕິເງິນ. ໂອ້ຍ ຂ້ອຍບໍ່ຈັກຊິເວົ້ານຳລູກເຈົ້າ. ເອີ ມັນກໍດື້ຕາມພາສາເດັກນ້ອຍມັນຫັ້ນແຫຼະເຈ້ເອີຍ. ມັນບໍ່ແມ່ນດື້ຕາມພາສາເດັກນ້ອຍດອກ ເຈົ້າບໍ່ສັ່ງສອນລູກ ເຈົ້າບໍ່ບອກລູກ. ເອີ ເດັກນ້ອຍເຮົາຊິໄປກົດດັນມັນຫຼາຍບໍ່ໄດ້ໃດ໋ ມີແຕ່ວ່າປ່ອຍມັນຫຼິ້ນຕາມພາສາເດັກນ້ອຍມັນຫັ້ນແຫຼະ. ເຈົ້າເວົ້າແນວນີ້ກໍບໍ່ຖືກເດ້ໄອ້ເປັງ ຄັນມັນຫຼິ້ນຕາມພາສາມັນແມ່ນຢູ່ ອັນນີ້ມັນສ້າງຄວາມເດືອດຮ້ອນໃຫ້ຄົນອື່ນ. ເອົ້າ ກໍຍັງວ່າເດັກນ້ອຍ ຈັກຊິເອົາຫຍັງຫຼາຍກັບເດັກນ້ອຍ. ຂ້ອຍບໍ່ເອົາຫຍັງດອກກັບເດັກນ້ອຍຫັ້ນ ແຕ່ວ່າຄ່າເສຍຫາຍຫັ້ນ ເຈົ້າຕ້ອງຈ່າຍມາ. ລູກຂ້ອຍພຸ້ນເຮັດ ບໍ່ແມ່ນຂ້ອຍເຮັດ ຂ້ອຍຊິມາຮັບຜິດຊອບເຮັດຫຍັງ? ແນວເຈົ້າເບິ່ງລູກເຈົ້າບໍ່ດີ ສ້າງຄວາມເສຍຫາຍໃຫ້ຜູ້ອື່ນ ກໍເຈົ້າຫັ້ນແຫຼ້ວຮັບຜິດຊອບ. ໂອ້ຍ ຂ້ອຍບໍ່ມີດອກ ຄັນຂ້ອຍມີຂ້ອຍກໍໃຊ້ໜີ້ເຈົ້າຕະວ່າ. ເຈົ້າຢ່າສູ່ເວົ້າແນວນີ້ເດີ ຈັກໜ້ອຍຂ້ອຍຊິບໍ່ໃຫ້ຢູ່ຊ້ຳ ອັນເຮືອນຫັ້ນ ຂ້ອຍຊິຍຶດຊ້ຳ. ໂອ້ຍ ມັນເທົ່າໃດຫວາ ອັນຄ່າສີລົດເຈົ້າຫັ້ນ? ຫ້ວຍ ຕາມຂ້ອຍເບິ່ງນີ້ບໍ່ຫຼຸດດອກ 20-30 ລ້ານ ຄັນໄປເຮັດໃໝ່ຫັ້ນ. ໂອ້ ມັນບໍ່ປານນັ້ນຕິ ຂ້ອຍຊື້ສີສະເປມາພົ່ນໃຫ້ກໍໄດ້ນາ ມັນຊິເບິດຈັກປ໋ອງອັນຊ່ຳຫັ້ນຫັ້ນ. ກໍແມ່ນຫັ້ນແຫຼະເນາະພໍ່ເນາະ ແທນທີ່ຊິໃຫ້ເງິນລູກ ອັນນີ້ຊິມາເອົາເງິນນຳພໍ່. ນັ້ນ ເຫັນບໍ່ ລູກນີ້ບໍ່ເຂົ້າໃຈຫຍັງເລີຍ ຍ້ອນເຈົ້າບໍ່ບອກບໍ່ສອນມັນ. ເຂົາບໍ່ໄດ້ຄິດໄດ໋ວ່າເຂົາເຮັດຜິດຫັ້ນ ເຂົາວ່າເຂົາເຮັດຖືກ ຍ້ອນເຈົ້ານັ້ນບໍ່ບອກບໍ່ສອນ. ຮັກລູກຫັ້ນ ຮັກໃຫ້ມັນເປັນໄດ໋ໄອ້ເປັງ ບໍ່ແມ່ນມັນເຮັດອີ່ຫຍັງບໍ່ຖືກບໍ່ຕ້ອງ ເຈົ້າກໍຊິບໍ່ບອກບໍ່ສອນມັນ. ຈັກແລ້ວເນາະ ແນວກໍວ່າເດັກນ້ອຍ ເຈົ້າກໍຊິໄປຖືສາພາພັກຫຍັງ ມັນກະເດືອກະດໍແທ້. ຂ້ອຍບໍ່ຖືສາດອກເດັກນ້ອຍຫັ້ນ ຂ້ອຍຖືສາພໍ່ແມ່ຫັ້ນ ບໍ່ສັ່ງບໍ່ສອນ. ອີ່ຫຍັງກະຢ່າ ຄວາມເສຍຫາຍມັນເກີດຂຶ້ນແລ້ວ ເຈົ້າຕ້ອງຮັບຜິດຊອບ. ໂອ້ຍ ເຈ້ເອີຍ ຂ້ອຍຂໍແຫຼະ ຂ້ອຍບໍ່ມີ. ບໍ່ມີກະຈຳເປັນ ຈື່ໄວ້ ຮັກລູກກະຕ້ອງສອນລູກ ບໍ່ແມ່ນຊິຕາມໃຈລູກຈົນລູກເສຍຄົນ ບໍ່ຮູ້ວ່າອັນໃດຜິດອັນໃດຖືກ. ຂ້ອຍໃຫ້ເວລາເຈົ້າອີກເດືອນໜຶ່ງ ທັງໜີ້ເກົ່າໜີ້ໃໝ່ ຄັນເຈົ້າບໍ່ຈ່າຍຂ້ອຍຫັ້ນ ເຈົ້າກຽມໂຕອອກຈາກເຮືອນໂລດ. ອ້າວ ເຈ້ຕູ້ຄືບໍ່ໃຫ້ເງິນລູກພໍ່? ຊິໃຫ້ຈັ່ງໃດລູກ ແນວລູກໄປຂູດສີລົດເພິ່ນ ລູກເຮັດບໍ່ຖືກ. ລູກເຮັດບໍ່ຖືກຊັ້ນບໍ? ລູກເຮັດຜ່ານມາ ພໍ່ຄືບໍ່ເວົ້າຫຍັງຫວາ? ໂອ້ຍ ພໍ່ຜິດເອງນະລູກ ພໍ່ບໍ່ສອນເຈົ້າ. ຕໍ່ໄປຊິເຮັດແນວນີ້ອີກເດີ.